າວລ້ານພາມາທ່ຽວນ້ຳຕົກນ້ຳກັດຍໍລະປານະ. ດຽວຊິພາບ່າວລ້ານຖ່າຍເບິ່ງບັນຍາກາດ. ນີ້ບ່ອນເປັນບ່ອນທາງເຂົ້າຂອງນ້ຳກັດເນາະ ເປັນສະຖານທີ່ເຊົ່າລົດຂາຍປີ້. ແຂກບໍ່ຫຼາຍເນາະມື້ນີ້. ມີແຂກມາຢູ່ເນາະ ແຕ່ບໍ່ຫຼາຍ. ຮອດເດີ່ນ ຫຼືວ່າເປັນຈຸດກາງຂອງ ອັນນີ້ເປັນບ່ອນທີ່ນັກທ່ອງທ່ຽວມາຕັ້ງແຄມ ເປັນເດີ່ນຫຍ້າເນາະ. ມີໂລມາເດ້ ມາ ອອກໄປຫົວອາຫານ. ຮອດຈຸດແລ້ວ ໄດ້ຍ່າງເລາະນິດໜຶ່ງ. ມາຮອດບ່ອນຊິກິນເຂົ້າແລ້ວ ເປັນຮ້ານອາຫານເດ້. ເປັນວິວ ງາມ ບັນຍາກາດດີ. ນີ້ແມ່ນທຳມະຊາດຂອງນ້ຳຕົກທີ່ແຂວງອຸດົມໄຊເນາະ, ນ້ຳກັດຍໍລະປາ. ແຂກກະບໍ່ຫຼາຍປານໃດເນາະ ເພາະມັນຢູ່ລະດູຝົນເນາະ ມັນກະຈະບໍ່ມີແຂກປານໃດ. ຕົ້ນໄມ້ໃຫຍ່ຂຽວງາມເນາະ. ດຽວເຮົາໄປເບິ່ງຂົວອູກັນເນາະ. ອັນນີ້ເຮົາເບິ່ງສີເຫຼືອງໆ ເຫັນນະ ພຸ້ນ ມັນຈະຄືແບບໄຟລຸກແດງໝົດເລີຍ ເປັນນ້ຳບໍ່ ບໍ່ເງິນບໍ່ຄຳ. ບັນຍາກາດງາມເນາະ ຖ້າຜູ້ໃດໄດ້ໄປໄດ້ມາກະມາທ່ຽວໄດ້ເນາະ. ເປັນບັນຍາກາດຂົວອູ ຂົວອູທີ່ງາມ ທີ່ງາມ ມີທຳມະຊາດ ນ້ຳໄຫຼຜ່ານກອງເນາະ ທາງກອງຈະເປັນນ້ຳ ນ້ຳຂອງນ້ຳຕົກເນາະ. ຂໍໂທດ. ອນນີ້ກຳລັງຊິອອກໄປເນາະ. ນີ້ບັນຍາກາດທາງລົງນະ. ທາງເທິງຈະເປັນຂົວອູ່. ຫຼາຍມາກຫຼາຍ ວັນສຸກ. ປ່າຍັງງາມສົມບູນ. ອາທິດກໍມີບາງອາທິດ ວັນອາທິດ. ຈະຖ່າຍ ຕອນນີ້ກຳລັງອອກມາ ໄປຢືນນີ້ນີ້ ຮອດຖ່າຍຮູບ ບ່ອນຊິຂຶ້ນລົດແລ້ວເນາະ. ບ່ອນນີ້ງາມ ເຫັນນັ້ນ ເຫັນເຄືອເຂົາ. ອອກມາຮອດບ່ອນຊິຂຶ້ນລົດແລ້ວເນາະ ຕອນນີ້ເນາະ ເປັນປາກທາງເຂົ້າຂອງນ້ຳຕົກນ້ຳກັດຍໍລະປາ. ລະວັງ ອັນນີ້ເປັນບ່ອນ ຕະຫຼອດບໍ່ໄດ້ ລົດທີ່ເຮົາຂີ່ຂຶ້ນມາເນາະ. ກົກໄມ້ງາມ ເປັນກົກເຫ້ຍກົກໄຜ່ເນາະ ໄມ້ໄຜ່ໄມ້ຊອດ 2 ເດືອນ ງາມດີ 2 ເດືອນຈຶ່ງຄົບຮອບ.